ພິ່ນຊື້ມາ ທາງສາຍຝົນກໍຂະຫຍັນພຸ້ນພີ່ນ້ອງເອີຍ ຂົນດິນ ຍູ້ດິນໄປຖົມ ຖົມທາງບໍ່ ສາຍຝົນ? ຖົມທາງເນາະ. ໂອ້ ເອົາດິນໄປຖົມທາງ. ຕອນນີ້ບໍ່ ມາຖົມແຖວໃນພີ້ກໍໄດ້ນີ້ ບ່ອນມັນອັນນີ້ນີ້ ນີ້ຝົນ ນີ້ ນີ້ ບ່ອນເປັນຂຸມ ບ່ອນເວລາໜ້າຝົນມາແລ້ວມັນຊິເປື້ອນເປື້ອນເນາະ. ເອົ້າ ສາຍຝົນ ສະບາຍດີ ສະບາຍດີ. ໂດຍ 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 ມື້ນີ້ກະເອົາດິນມາຖົມອັນນີ້ເນາະ. ໂດຍ ໂດຍ ໂອ້ຍ ພີ່ນ້ອງເອີຍ ສາຍຝົນຄົນຂະຫຍັນ. ບັນຍາກາດດີເນາະ ບໍ່ຮ້ອນມື້ນີ້ເນາະ. ອາກາດໜາວຂຶ້ນມາໃໝ່ອີກແລ້ວ. ໜາວບໍ່? ໂດຍ ໜາວແຕ່ຄືນນີ້ພຸ້ນເນາະ. ຍັງບໍ່ທັນໄດ້ຄ່ຳ ໜາວກ່ອນແລ້ວ. ປາດໂທ້ ເພາະວ່າລົມມັນແຮງເດ້ ລົມມັນແຮງເນາະ. ໂດຍ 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 ໂອ້ ດິນຕົວນີ້ກໍມີປະໂຫຍດເນາະ ດິນຂຸດທໍ່ຂຶ້ນມາເນາະ. ໂດຍ ເອົາດິນຕົວນີ້ແຫຼະໄປຖົມ. ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ. ແລ້ວກະທັກທາຍສະບາຍດີພໍ່ໆແມ່ໆຢູ່ທາງຕ່າງປະເທດເນາະ USA ບໍ່ວ່າຈະຝັ່ງໄທຝັ່ງລາວເນາະ. ໂອເຄເນາະ ບ່າວຫຼ້າກະຢູ່ໃນເຮືອນລຸງໂຈ້ຍພີ່ນ້ອງເອີຍ ຄືເກົ່າເນາະ. ມາອັບເດດສະຖານະການເຮືອນຊານເພິ່ນເນາະ. ນີ້ທາງຕາໜ່າງ ບ່າວສາຍຝົນກະເຮັດເປັນທີ່ຮຽບຮ້ອຍເນາະ ຍັງລໍອັນນັ້ນຢູ່ພີ່ນ້ອງເອີຍ ລໍເສົາມາອີກຕອນແລງເນາະພີ່ນ້ອງເອີຍ. ນີ້ຕາໜ່າງເພິ່ນກະເຮັດໄປກ່ອນແຫຼະ ທີແລກສົງໄສຊິໄດ້ຮື້ໃໝ່ເນາະພີ່ນ້ອງເນາະ. ມັນຂຸດຍາກ ຕ້ອງໃສ່ຕົວນັ້ນ ມັນອຽງເນາະ ມັນອຽງ. ແລ້ວເຮົາຊິໃສ່ເປັນເສົາໄມ້ມາດຕະຖານເນາະ ເສົາໄມ້ແກ່ນພີ່ນ້ອງເອີຍ. ລໍຖ້າເສົາໄມ້ແກ່ນມາ ເພາະວ່າເສົານີ້ມັນອຽງເນາະພີ່ນ້ອງ. ນີ້ເນາະພີ່ນ້ອງເນາະ ເບິ່ງນຳກັນພີ່ນ້ອງເອີຍ ສວຍງາມ ຫຼັງຈາກໃສ່ຕາໜ່າງແລ້ວເນາະພີ່ນ້ອງເນາະ. ນີ້ເຮົາເຂົ້າມາໃນເຮືອນໃນຊານເພິ່ນພີ່ນ້ອງເອີຍ ເພາະວ່າມີເບ້ຍໄມ້ທາງບ່າວແສນເອົາມາຫຼາຍເຕີບເນາະພີ່ນ້ອງເນາະ. ເພິ່ນວ່າພ້າວຢາກປູກເບ້ຍໄມ້ນີ້ ເບ້ຍໝາກຂະໜູນກໍມີອີກແລ້ວພີ່ນ້ອງເອີຍ. ນີ້ຂະໜູນ ໝາກພ້າວ ເພິ່ນຢາກໄດ້ພີ່ນ້ອງເອີຍ ສອງຕົ້ນ ມີເບ້ຍພິກ ເບ້ຍອັນນີ້ກໍມີເນາະ. ອໍ ມີຫຼາຍເບ້ຍເນາະພີ່ນ້ອງ ເພິ່ນຊື້ມາ ທາງສາຍຝົນກໍຂະຫຍັນພຸ້ນພີ່ນ້ອງເອີຍ ຂົນດິນ ຍູ້ດິນໄປຖົມ ຖົມທາງບໍ່ ສາຍຝົນ? ຖົມທາງເນາະ. ໂອ້ ເອົາດິນໄປຖົມທາງ. ຕອນນີ້ບໍ່ ມາຖົມແຖວໃນພີ້ກໍໄດ້ນີ້ ບ່ອນມັນອັນນີ້ນີ້ ນີ້ຝົນ ນີ້ ນີ້ ບ່ອນເປັນຂຸມ ບ່ອນເວລາໜ້າຝົນມາແລ້ວມັນຊິເປື້ອນເປື້ອນເນາະ. ເອົ້າ ສາຍຝົນ ສະບາຍດີ ສະບາຍດີ. ໂດຍ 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 ມື້ນີ້ກະເອົາດິນມາຖົມອັນນີ້ເນາະ. ໂດຍ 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 ໂອ້ຍ ພີ່ນ້ອງເອີຍ ສາຍຝົນຄົນຂະຫຍັນ. ບັນຍາກາດດີເນາະ ບໍ່ຮ້ອນມື້ນີ້ເນາະ. ອາກາດໜາວຂຶ້ນມາໃໝ່ອີກແລ້ວ. ໜາວບໍ່? ໂດຍ ໜາວແຕ່ຄືນນີ້ພຸ້ນເນາະ. ຍັງບໍ່ທັນໄດ້ຄ່ຳ ໜາວກ່ອນແລ້ວ. ປາດໂທ້ ເພາະວ່າລົມມັນແຮງເດ້ ລົມມັນແຮງເນາະ. ໂດຍ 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 ໂອ້ ດິນຕົວນີ້ກໍມີປະໂຫຍດເນາະ ດິນຂຸດທໍ່ຂຶ້ນມາເນາະ. ໂດຍ ເອົາດິນຕົວນີ້ແຫຼະໄປຖົມ. ໂອ້ ເພິ່ນເປັນຈັ່ງໃດ ເຮັດຮົ້ວຕົວນັ້ນຫາ ຫຼັກແກ່ນເຂົາບໍ່ທັນເອົາມາ ກໍຢ່າເພິ່ງເຮັດເນາະ. ໂດຍ ດຽວໄປແປງໃໝ່ກ່ອນພີ່ນ້ອງເອີຍ ເພາະວ່າມັນ ໂດຍ ເຮົາຖ້າຫຼັກແກ່ນປະສົມນຳແດ່ເນາະ. ໂດຍ ແມ່ນໆ ຊິໃຫ້ເພິ່ນຮື້ໃໝ່ຈັກໜ່ອຍພີ່ນ້ອງເອີຍ. ເພາະວ່າເຮັດແຄ່ວ່າບັງເອົາໄວ້ນັ້ນງົວຊື່ໆ ບັງງົວໄວ້ຊື່ເນາະ ຊົ່ວຄາວເນາະ. ໂດຍ ເຮົາຕ້ອງໃສ່ຂຸດ ເພາະວ່າການທີ່ເຮົາໃສ່ຕາໜ່າງແລ້ວນີ້ ກໍໄດ້ແກ້ໃໝ່ອີກ. ໂດຍ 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 ໄດ້ໃສ່ແລ້ວເລີຍບາດນີ້. ແມ່ນໆ ເພາະວ່າການຂຸດເສົາ ຖ້າມັນມີຕາໜ່າງແລ້ວມັນຂຸດຍາກໄດ໋ແມ່ນເນາະ. ໂດຍ ໂດຍ ກໍຊິໃສ່ໄມ້ແກ່ນ. ໂດຍ ເອີ ພີ່ນ້ອງເອີຍ ຊິໃຫ້ເພິ່ນເຮັດໃໝ່ອີກ ໄດ້ເຮັດໃໝ່ອີກ. ເພິ່ນຊິໄປເຮັດໃໝ່ອີກເນາະ. ໃຫ້ເພິ່ນຖົມດິນກ່ອນມື້ນີ້ເນາະ ເພິ່ນກໍຊິຖົມ. ເຮົາມາກະມາເຈີເພິ່ນຖົມດິນເພິ່ນເລີຍພີ່ນ້ອງເອີຍ ມາເຈີເພິ່ນເລີຍ. ໂອ້ ໂດຍ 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 ໂດຍ. ນີ້ ປັບເອົາໜ້າດິນຕົວນີ້ ເອົາໄປໃຫ້ເບິດເລີຍໂລດເດີ. ໂດຍ ແມ່ນແຫຼະ ປັບ ປັບໃສ່ໃນນີ້ ປັບໃສ່ໃນບ່ອນໃດມັນຫຼຸບເດ້ ມັນເປັນບຸກເປັນໜອງ. ນີ້ກໍຖົມເລີຍເນາະ. ຖົມເລີຍກໍໄດ້ ບໍ່ພໍຖົມກໍໄດ້ ຍັງຊິມີການກໍ່ປູນອີກເດ້. ໂດຍ ຍັງຊິມີການເທປູນຢູ່. ຊັບໆເລີຍ ຄ່ອຍກວາດ. ທາງເຂົ້າມານີ້ ມັນບໍ່ມີລົດອັນນະບໍ່? ຝົນ ເຂົາຂາຍດິນບໍ່? ລົດ ລົດຂາຍດິນ. ມີບໍ່? ມີຢູ່. ຢູ່ໃສ? ເຈົ້າກໍໃນນີ້ແຫຼະ ຜູ້ຈົກເດີ ເຂົາບໍ່ໄດ້ມາຈົກບໍ່ດຽວນີ້? ດຽວນີ້ເຂົາເມືອແລ້ວ. ເຂົາເມືອແລ້ວ. ສະບາຍກໍມີ. ເຂົາມີບອກເດີ ໂທມາບອກເດີ ເຂົາມີ. ໂດຍ ໂດຍ ບອກເດີ ຊິຊື້ດິນໃຫ້ເດີ. ໂດຍ ຊື້ດິນເປັນລົດໃຫ້ຈັກສອງລົດສາມລົດແຫຼະ ຖົມໜ້າບ້ານໃຫ້ເດີ. ໂດຍ ໂດຍ ຖ້າອີ່ແມ່ເພິ່ນວ່າໃຫ້ບອກ ໂດຍ ຖ້າມີດິນ ພີ່ນ້ອງເອີຍ ເພິ່ນກໍກຳຊັບວ່າ ຫັ້ນເດ້ ບ່ອນເພິ່ນຈົກຂາຍໃຫ້ຄົນແຖວບ້ານນີ້ເດ້. ຜູ້ໃດຕ້ອງການແລ້ວເພິ່ນຈົກແນວນີ້. ໂດຍ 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 ໂດຍ. ຂອງດິນເພິ່ນອະນຸຍາດໃຫ້ຈົກເດ້. ໂດຍ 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 ໂດຍ. ຫຼາຍເຕີບເນາະຝົນເນາະ. ໂດຍ. ໂອ້ ຫຼາຍໆເດ້ ບໍ່ແມ່ນວ່າມັນອັນນ່າ ມັນເລິກ. ເລິກເນາະ. ໄມ້ຢ່າຈູດເດີ ໄມ້ເດີ. ໂດຍ. ໄມ້ຂະລອນຂອນແຂນພວກນັ້ນຊິ ບໍ່ ຕົວນັ້ນບໍ່ໄດ້ຈູດ ອັນ ຫຍັງດອກ. ແລ້ວກະສ່ວນຕົວໃດເປັນຟືນເປັນພີນເກັບໄວ້ແດ່ ໄວ້ດັງຟືນດັງໄຟ. ໂດຍ. ເດີ. ຄືຕົ້ນກະດາວນີ້ເຮັດຟືນບໍ່ໄດ້ ແລ້ວຈູດຖິ້ມເລີຍ. ໂດຍ ໂດຍ ໂດຍ. ນອນຢູ່ໃສຄືນນີ້? ຮະ? ຢູ່ບ້ານພຸ້ນແຫຼະ ຢູ່ແກ້ງກອກ. ບໍ່. ນີ້ ເປັນຈັ່ງໃດມື້ນີ້ ກິນເຂົ້າກິນນ້ຳແລ້ວບໍ່? ປັ້ນກິນແລ້ວ. ໂອ້ ເຮັດວຽກກ່ອນ ເຮັດວຽກກ່ອນເນາະ. ໂດຍ. ເຮັດວຽກກ່ອນຈັ່ງກິນ. ແທ້ນີ້ກໍຫຼຸບໄປໄດ້ນີ້ ໄດ້ຖົມມາໄດ້. ນີ້ແຫຼະນີ້ ເພາະວ່າເວລາໜ້າຝົນມາ ມັນຊິອຸ່ງອັ່ງມາໄດ້ເນາະ. ແມ່ນ. ອັ່ງມາໄດ້ ຖົມໃຫ້ມັນພຽງກັນ ມັນຢູ່ບ່ອນເກົ່າ. ມັນກໍເປື້ອນເລີຍ. ແມ່ນ ແມ່ນ. ນີ້ ຕົວນີ້ຂຸດໆແລ້ວກວາດມາພີ້ເນາະ. ໂດຍ. ຂຸດແລ້ວກໍຈັ່ງເຮັດຮົ້ວເຮັດສວນເລີຍ. ພີ່ນ້ອງເອີຍ ເພິ່ນກໍຊິສວນດິນນ້ອງສາຍຝົນ. ມື້ນີ້ອາກາດດີເນາະຝົນເນາະ. ໂດຍ ໂດຍ. ອາກາດເຢັນພີ່ນ້ອງເອີຍ ໜາວເຂົ້າມາໃໝ່ອີກຮອບໜຶ່ງ. ປາໂທ້ ມີຝົນປອຍໆເລັກນ້ອຍເນາະ. ໂດຍ. ບໍ່ແດດມື້ນີ້ເນາະ. ໂດຍ. ອາກາດຮ້ອນແຕ່ເກົ່າ ມື້ນີ້ໜາວພີ່ນ້ອງເອີຍ ແຕ່ເກົ່າຮ້ອນຂະໜາດ ມື້ນີ້ພັດເຢັນ ປ່ຽນແປງໄວອີ່ຫຼີອາກາດພີ່ນ້ອງເອີຍ. ຮ້ອນໄປຈົນວ່າຢູ່ບໍ່ໄດ້. ຄັນໜາວກໍໜາວອີ່ຫຼີເນາະ. ຄັນໜາວກໍຈົນອາບນ້ຳກໍບໍ່ຢາກໄດ້ອີກ. ອາກາດມັນປ່ຽນໄປວັນໆເນາະ. ໂດຍ. ນີ້ເນາະທຸກຄົນເນາະ. ກໍຖືວ່າຂະຫຍັນແຮງເນາະພີ່ນ້ອງ ສາຍຝົນ ຈົນບໍ່ມີວັນຢຸດເນາະ. ປາດໂທ້ ຫຼາຍລົດເຕີບເດ້ພີ່ນ້ອງເອີຍນີ້ ສາມຄັນລົດເດ້ເນາະ. ເອົາອີກສາມຄັນ ສາມຄັນ. ໜ້າບ້ານເຮົາຟຽງລະຄັກແລ້ວບາດນີ້. ມັນກໍແບບເວລາເຮົາຍ່າງຫຼິ້ນ ມັນກະບໍ່ສະດຸດ. ເປັນກ້ອນ ຍັງບໍ່ແຕກ. ໂອ້ ບໍ່ຖືກຝົນມັນບໍ່ເປື່ອຍເນາະ. ຕ້ອງເກັບກ່ອນ ຕັກບໍ່ໄດ້ ມັນຖືກກ້ອນໃຫຍ່. ໂດຍ ມັນເດິະຊວນ. ແຂງບໍ່? ມັນຖືກອັນນີ້ເດ້ ແມ່ນໆ ມັນເປັນ ໂຄນ. ມັນເປັນຄ້າຍໆ ຄືດິນ ອັນດິນດາກປະສົມຂີ້ຫີນເນາະ. ໂດຍ ຫີນອັນນ່າ ເຂົາເອີ້ນຫີນແຮ່ ພີ່ນ້ອງເອີຍ. ໂທ້ ເອົ້າ ພີ່ນ້ອງເພິ່ນກໍຈະຢູ່ໄປ ເອົ້າ ໂທ້ ສາຍຝົນເພິ່ນເຮັດ ພີ່ນ້ອງເອີຍ ຖົມອັນບ່ອນທີ່ມັນເປັນຫຼຸມເປັນບໍ່ ພີ່ນ້ອງເອີຍ. ຖົມໜ້າບ້ານ ຖົມໜ້າບ້ານ. ໂອ້ ບໍ່ແລ້ວເຮົາກໍເອົາຊວນມາປັບ ເອົາຈົກກໍໄດ້ມາທັບໆໆເນາະ. ທັບໆ ແລ້ວກໍເອົາຄານອັນນັ້ນດຶງ ໆ ແມ່ນໆໆ ສະເໝີ. ຂ້າງນອກກໍດິນເນາະ ກອງໃຫຍ່ເນາະ. ເຮົາເດ້ ໂອ້ ຄັນແມ່ນເຮົາຮູ້ແຕ່ແລກ ຖົມກໍດີເນາະ. ໂດຍ. ຕຶກໄມ້ໄດ໋ນະ. ໂອ້ ມີປວກ ເນາະ. ຖົມດິນແລ້ວປວກກິນແລ້ວເນາະ. ໂດຍ. ໂອ້ ປວກຢາກຫຼາຍແນ່ເນາະ. ຖ້າໄມ້ ເຫັນບໍ່ ຖ້າໄມ້ບໍ່ງາມບໍ່ຫຍັງ ມັນກິນແລ້ວໄດ໋ນີ້. ແມ່ນ. ໄມ້ຫຼັກເສົາຮົ້ວເສົານີ້ ລົງດິນແລ້ວມັນກິນໄດ້ເນາະ. ເປື່ອຍເບິດ. ໄມ້ແກ່ນແບບນີ້ກິນບໍ່ໄດ້ເນາະ. ບໍ່ແມ່ນໄມ້ແກ່ນໄດ໋ນະ. ບໍ່ແມ່ນ. ໄມ້ທີ່ເຈົ້າເອົາມາແຫຼະ. ແກ່ນຕົວນີ້ມັນກິນໄດ້ເນາະ. ມັນຄືແກ່ນໄມ້ຈິກເດ້ເນາະ. ແກ່ນໄມ້ຈິກໄມ້ແດງ. ອັນນີ້ບໍ່ໄດ້ແມ່ນໄມ້ແກ່ນເດ້ນີ້ ໄມ້ດອກ ຄັດໆເລີຍຕົວນີ້. ພີ່ນ້ອງເອີຍ ຜູ້ກະຊິຢູ່ໃສ່ຫຼາຍໆລົດຈົນມັນພໍ ພີ່ນ້ອງເອີຍ. ອຸ້ຍ ແຕ່ວ່າບ່າວແສນມາຊື້ນະມານີ້ ເພິ່ນເອົາມາເນາະ ຕົ້ນໄມ້ນີ້. ໂດຍ. ແຕ່ວ່າເອົາໄວ້ນີ້ກ່ອນ ໃຫ້ຮົ້ວເຮົາແລ້ວກ່ອນເດີ ຈັ່ງໄປປູກ. ໂດຍ. ຮົ້ວເຮົາແລ້ວ ຂະຫຍາຍ ເຮົາແປງທີ່ງາມໆກ່ອນ. ໂດຍ. ເຮົາຈັ່ງເອົາມາໃສ່ເດີ. ໂດຍ. ບໍ່ກ້າປູກເດ້ ຢ້ານແບ້ເຂົາ. ນັ້ນແຫຼະ ເຮົາຍັງບອກເພິ່ນຢູ່ ເພາະວ່າປະໄວ້ໃນເຮືອນກ່ອນ. ວ່າເອົາໄວ້ ມັນບໍ່ເປັນຫຍັງດອກ ເບ້ຍໂຕນີ້ ຂໍແຕ່ມັນຊຸ່ມໜ້ອຍໜຶ່ງ. ເຮົາບໍ່ທັນໄດ້ອອກຈາກຖົງມັນເດ້. ແມ່ນ. ຖ້າອອກຈາກຖົງຕາຍໄດ໋. ແມ່ນໆ. ອໍ ເບ້ຍໝາກພ້າວ ບ່າວແສນເອົາມາເບິດ ຄົບເບິດເນາະ. ໂດຍ. ເພິ່ນຢາກໄດ້ເບ້ຍໝາກພ້າວ. ຄົບແລ້ວ. ມື້ນີ້ເຂົາຊິມາສົ່ງຫຼັກອີກ. ຄືຄວັນ ຈຸດເຊົ້ານີ້ເນາະ ອັນນີ້ ໂຕນີ້. ແມ່ນ. ເຈົ້າຈຸດເຊົ້ານີ້. ໂດຍ ພີ່ນ້ອງເອີຍ ອາກາດດີໄດ໋ມື້ນີ້. ຕ້ອງສັບເອົາລົງໃຫ້ມັນແຈບ ແລ້ວກະມັນຈູດ. ຈະຈູດໃໝ່ອີກຮອບໜຶ່ງ. ແມ່ນແຫຼະ ເອົານີ້ເດີ ເກັບເຂົ້າຕໍເຂົ້າຫຍັງມັນຮຽບຮ້ອຍທຸກໆຄັ້ງ ແລ້ວກະຈູດໃສ່ຕໍມັນ ເມື່ອແລ້ວເຮົາຈັ່ງເອົາໃນມາ ເຄື່ອງປຸງມາໃສ່ບາດນີ້. ແມ່ນ. ນັ້ນແຫຼະ. ເພິ່ນຊື້ມາແລ້ວເດ້ ໃນແນວປຸງ. ແມ່ນໆ ເອົາໝາກບວບກໍໄດ້ບໍ່ ໝາກແຕງ ບ່ອນນີ້ເນາະ ສວນເນາະ. ເຮັດນີ້ເລີຍ ເພາະວ່າມັນເປັນຝຸ່ນເດ້. ມັນຖືວ່າ ຄືໂຕນີ້ຫາປູກໝາກແຕງໄຮ່ ປູກໝາກແຕງໄຮ່ ແລ້ວກະອັນພວກປະເພດອັນ ເຂົາເອີ້ນວ່າໝາກພ້າວ ໝາກພ້າວ ແມ່ນຫຍັງກະຢ່າ ຈັ່ງນັ້ນນະ. ແຕງກວາປູກໄດ້ໂຕນີ້. ໂດຍ. ໂອ້ຍ ແຕງກວາ ແຕງກວາ ແຕງກິ່ງ ແຕງກວາໝາກໃຫຍ່ໆ ລະຫວາ? ແມ່ນ ເປີເຊັນ. ເອົາ ໃຫ້ປູກໂລດຊະ. ຫຼາຍໆຢ່າງຢູ່. ມື້ວານນີ້ເພິ່ນມາເນາະ? ເປັນ ບໍ່ ບໍ່ໄດ້ມາ. ມາແຕ່ມື້ນັ້ນພຸ້ນເນາະ? ໂດຍ. ມາມື້ເຈີກັນແຫຼະ. ໂດຍ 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 ໂດຍ. ພີ່ນ້ອງເອີຍ ໃຫ້ທາງບ່າວສາຍຝົນເພິ່ນຖົມດິນໄປເລື້ອຍໆ ພີ່ນ້ອງ. ມາຢ້ຽມມາຢາມເພິ່ນກໍພໍດີເຫັນຖົມດິນ ພີ່ນ້ອງເອີຍ. ເພິ່ນວ່າພ້າວຢາກປູກສວນເນາະ ແຕ່ວ່າທາງໄມ້ເຂົາບໍ່ທັນໄດ້ມາເນາະ ເສົາເນາະ. ໂດຍ ໂດຍ. ເສົາທີ່ເຮົາສັ່ງໄວ້ ໂດຍ ບໍ່ທັນໄດ້ມາ ພີ່ນ້ອງເອີຍ. ເສົາລະຄົວ ກະໃຫ້ເພິ່ນເຮັດກ່ອນ ຖົມທີ່ກ່ອນ ເພາະວ່າເສົາມາຈະເຮັດທີດຽວ ພີ່ນ້ອງ. ເນາະທຸກຄົນເນາະ ສາຍຝົນກະຍັງບໍ່ຢຸດບໍ່ຢັ້ງຢູ່ ສູ້ໄປຕະຫຼອດເນາະ. ເຮົາກະຊິມາຕິດຕາມເພິ່ນໄປເລື້ອຍໆເນາະ ມື້ນີ້ ພີ່ນ້ອງເອີຍ. ພາລະກິດຂອງເພິ່ນກະຄືຖົມໜ້າດິນ ພີ່ນ້ອງເອີຍ ໃຫ້ມັນພຽງກັນມື້ນີ້. ຄືວ່າທາງຕາໜ່າງກະຊິໃສ່ໄປ ພີ່ນ້ອງເອີຍ ໃສ່ໃຫ້ມັນຮອບ ຍັງອີກປະມານສາມມ້ວນ ຊິໃສ່ພໍດີຮອບບ້ານເລີຍ ພີ່ນ້ອງ. ນີ້ ໃສ່ຈັກອັນນະ ຝົນ ຈັກລົດ? ອັນນີ້ກະບຸ້ງເນາະ. ວ້າ ພີ່ນ້ອງເອີຍ ນີ້ບຸ້ງທາງຫຼັງບ້ານ ອັນນີ້ກະບຸ້ງເດ້ນີ້. ມາໃສ່ຈັກສອງລົດ ສາມລົດເນາະ. ມາໃສ່ອີກສັກສາມລົດ ກະແລ້ວແຫຼະ ພີ່ນ້ອງເອີຍ. ເນາະທຸກຄົນ ເຮົາກະຊິໃຫ້ທາງສາຍຝົນເພິ່ນເຮັດຕໍ່ໄປເນາະ. ບ່າວຫຼ້າກະຍັງຊິຢູ່ໃນບ້ານໃນຊ່ອງຂອງອັນບ່າວສາຍຝົນຄືເກົ່າເນາະ ພີ່ນ້ອງເນາະ. ຕໍ່ໄປນີ້ກະຊິຖ່າຍເພິ່ນຄືເກົ່າເນາະ ພີ່ນ້ອງ. ຄລິບນີ້ກະບໍ່ມີຫຍັງຫຼາຍເນາະທຸກຄົນເນາະ. ໂອເຄເນາະທຸກຄົນ ຝາກໄປຕິດຕາມຄລິບໜ້າເນາະ ວ່າເພິ່ນຊິເຮັດຫຍັງຕໍ່ອີກຮອບໜ້າເນາະທຸກຄົນ. ພໍ້ກັນໃໝ່ຄລິບໜ້າ ພີ່ນ້ອງ. ໂອເຄ ບາຍບາຍ.